ທ່ານ ດຣ. ສຸພາວັນ ແກ້ວວິໄລວົງ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ໄດ້ກ່າວລາຍງານຕໍ່ພິທີສະເຫຼີມສະຫຼອງວັນຕ້ານພະຍາດວໍໂລກປະຈຳປີ 2025 ທີ່ໄດ້ຈັດຂຶ້ນຢູ່ທີ່ໂຮງຮຽນປະຖົມສົມບູນທ່ານາແລ້ງ ໃນວັນທີ 17 ຕຸລາຜ່ານມາວ່າ ພະຍາດວໍແມ່ນພະຍາດຕິດຕໍ່ຮ້າຍແຮງ ເຊິ່ງໄດ້ຄົ້ນພົບໃນເມື່ອ 2,000 ປີກ່ອນຄຣິສຕະສັກກະລາດ ຫຼື ປະມານ 4,000 ກວ່າປີມາແລ້ວ. ສາມາດເວົ້າໄດ້ວ່າເປັນພະຍາດທີ່ເກົ່າແກ່ທີ່ສຸດ ແລະ ຍັງຄົງເກີດຂຶ້ນຢູ່ໃນໂລກຂອງພວກເຮົາຈົນເຖິງທຸກວັນນີ້. ພະຍາດດັ່ງກ່າວເປັນພະຍາດຕິດຕໍ່ຈາກສັດສູ່ສັດ, ເຊິ່ງເກີດຂຶ້ນກັບສັດລ້ຽງລູກດ້ວຍນ້ຳນົມທຸກຊະນິດ ແລະ ສາມາດຕິດຕໍ່ຈາກສັດສູ່ຄົນ ດ້ວຍເສັ້ນທາງການຕິດຕໍ່ໂດຍກົງຈາກການກັດຂອງໝາ ແລະ ແມວ ທີ່ມີເຊື້ອໄວຣັສວໍຢູ່ໃນນ້ຳລາຍ ແລະ ເຂົ້າສູ່ຮ່າງກາຍຂອງຄົນທາງບາດແຜ. ໝາແມ່ນແຫຼ່ງຮັກສາເຊື້ອທີ່ສຳຄັນສຳລັບການແຜ່ກະຈາຍເຊື້ອພະຍາດວໍ, ບໍ່ວ່າສັດ ຫຼື ຄົນທີ່ໄດ້ຮັບເຊື້ອພະຍາດວໍ ແລະ ສະແດງອາການຂອງວໍອອກມາໃຫ້ເຫັນ ແມ່ນບໍ່ສາມາດປິ່ນປົວໃຫ້ຫາຍດີໄດ້, ເຊິ່ງອັດຕາການຕາຍແມ່ນສູງເຖິງ 99 ສ່ວນຮ້ອຍ. ເຖິງແມ່ນວ່າພະຍາດວໍຈະບໍ່ສາມາດປິ່ນປົວໃຫ້ຫາຍດີໄດ້, ແຕ່ພວກເຮົາສາມາດປ້ອງກັນບໍ່ໃຫ້ສັດ ແລະ ຄົນເປັນພະຍາດວໍໄດ້ 100 ເປີເຊັນ ດ້ວຍການສັກວັກຊີນ, ເຊິ່ງແມ່ນທ່ານ ລຸຍ ປາສເຕີ ນັກປາດຊາວຝຣັ່ງເສດ ໄດ້ຄົ້ນພົບ ແລະ ຜະລິດຢາກັນພະຍາດວໍເປັນຄັ້ງທຳອິດໃນປີ 1885. ນັບຈາກນັ້ນມາ, ຢາວັກຊີນກັນພະຍາດວໍກໍໄດ້ຮັບການປັບປຸງ ແລະ ພັດທະນາທາງດ້ານປະລິມານ ແລະ ຄຸນນະພາບ, ເຊິ່ງໄດ້ມີການຊຸກຍູ້ສົ່ງເສີມການນຳໃຊ້ຢ່າງກວ້າງຂວາງໃນທົ່ວໂລກ, ເຮັດໃຫ້ອັດຕາການລະບາດຂອງພະຍາດວໍຢູ່ໃນໂລກມີຈຳນວນຫຼຸດລົງເລື້ອຍໆ. ມາຮອດປັດຈຸບັນ, ມີຫຼາຍປະເທດກໍສາມາດກຳຈັດ ແລະ ປະກາດລົບລ້າງພະຍາດວໍໃຫ້ໝົດໄປຈາກປະເທດຂອງຕົນຢ່າງສິ້ນເຊີງ, ເປັນຕົ້ນແມ່ນຈີນ, ເກົາຫຼີ, ຍີ່ປຸ່ນ, ອົດສະຕາລີ, ນິວຊີແລນ ແລະ ຫຼາຍປະເທດໃນເຂດເອີຣົບ ແລະ ອາເມລິກາ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ, ພະຍາດວໍແມ່ນຍັງພົບເຫັນຢູ່ເປັນໄລຍະໃນຫຼາຍເຂດແຂວງໃນຂອບເຂດທົ່ວປະເທດ ແລະ ຍັງສືບຕໍ່ເປັນໄພຂົ່ມຂູ່ຕໍ່ສຸຂະພາບປວງຊົນ, ເຊິ່ງໄດ້ຖືກກຳນົດໃຫ້ເປັນໜຶ່ງໃນຫ້າພະຍາດຕິດຕໍ່ຈາກສັດສູ່ຄົນ ທີ່ເປັນບຸລິມະສິດສາເຫດຕົ້ນຕໍຂອງການເກີດພະຍາດຢູ່ໃນສັດ ແມ່ນຍ້ອນໝາ ແລະ ແມວຍັງບໍ່ໄດ້ຮັບການເອົາໃຈໃສ່ດູແລຈາກເຈົ້າຂອງສັດຢ່າງຈິງຈັງ ແລະ ຍັງບໍ່ໄດ້ຮັບການສັກຢາປ້ອງກັນຢ່າງທົ່ວເຖິງ ແລະ ອັດຕາການສັກຢາຍັງຕ່ຳ. ເຊິ່ງໃນໄລຍະ 8 ປີຜ່ານມາ, ການສັກຢາປ້ອງກັນສາມາດປະຕິບັດໄດ້ໂດຍສະເລ່ຍພຽງແຕ່ 100,000 ກວ່າໂຕຕໍ່ປີ. ຖ້າທຽບກັບສະຖິຕິໝາແມວຈຳນວນເກືອບ 900,000 ໂຕ, ແມ່ນເທົ່າກັບປະມານ 19 ສ່ວນຮ້ອຍເທົ່ານັ້ນ. ສຳລັບສະພາບການຕິດເຊື້ອພະຍາດໃນສັດແມ່ນເກີດຂຶ້ນທຸກໆປີ, ເຊິ່ງໃນ 8 ປີຜ່ານມາມີການກວດພົບເຊື້ອຢູ່ຫຼາຍແຂວງທີ່ມີການສົ່ງຕົວຢ່າງເຂົ້າມາກວດ ເປັນຕົ້ນແມ່ນ ແຂວງວຽງຈັນ, ຊຽງຂວາງ, ຫຼວງພະບາງ, ໄຊຍະບູລີ, ໄຊສົມບູນ, ນະຄອນຫຼວງວຽງຈັນ, ບໍລິຄຳໄຊ, ສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື. ຈາກຕົວເລກສະຖິຕິເກັບກຳໄດ້ໃຫ້ຮູ້ວ່າ ປະມານ 30 ຫາ 40 ສ່ວນຮ້ອຍຂອງຕົວຢ່າງທີ່ສົ່ງໄປກວດຢູ່ສູນວິໄຈພະຍາດສັດຂອງກົມລ້ຽງສັດ ແລະ ການປະມົງ ແມ່ນພົບເຊື້ອພະຍາດວໍ. ສ່ວນການຕິດເຊື້ອພະຍາດໃນຄົນແມ່ນມີການລາຍງານວ່າ ໃນແຕ່ລະປີມີຄົນເສຍຊີວິດຍ້ອນພະຍາດວໍຢ່າງໜ້ອຍສາມຫາຫ້າຄົນຕໍ່ປີ. ສາເຫດຕົ້ນຕໍຂອງການເກີດພະຍາດຢູ່ໃນຄົນແມ່ນຍ້ອນຖືກໝາ ຫຼື ແມວ ທີ່ຕິດເຊື້ອພະຍາດວໍກັດ ຫຼື ຂູດ ຫຼື ເລຍ ແລ້ວບໍ່ໄດ້ຮັບການສັກຢາປ້ອງກັນຢ່າງທັນເວລາ ແລະ ຄົບຖ້ວນ. ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ທັງເປັນກຳມະການກອງເລຂາງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 21 ຕຸລາ 2025 ກ່ຽວກັບການກະກຽມຄວາມພ້ອມຂອງກຳມະການກອງເລຂາງານມະຫະກຳກິລາແຫ່ງຊາດຄັ້ງທີ 12 ວ່າ ພາຍຫຼັງທີ່ໄດ້ມີຂໍ້ຕົກລົງວ່າດ້ວຍການແຕ່ງຕັ້ງກຳມະການຝ່າຍຕ່າງໆ, ທາງກຳມະການກອງເລຂາພວກເຮົາກໍໄດ້ເປັນຫຼັກໃນການລິເລີ່ມປະສານງານຮ່າງຂໍ້ຕົກລົງກັບພາກສ່ວນກຳມະການຝ່າຍຕ່າງໆ, ເຊິ່ງວຽກງານຫຼັກຂອງພວກເຮົາແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພ້ອມນີ້, ພວກເຮົາຍັງເປັນໃຈກາງ, ສູນກາງ, ປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ, ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກງານຂອງກຳມະການແຕ່ລະຝ່າຍ. ພາຍຫຼັງທີ່ໄດ້ມີຂໍ້ຕົກລົງເລກທີ 02 ວ່າດ້ວຍການຕົກລົງແຕ່ງຕັ້ງກຳມະການຝ່າຍຕ່າງໆ, ກຳມະການກອງເລຂາເຮົາກໍແມ່ນໄດ້ເປັນຫຼັກໃນການລິເລີ່ມປະສານງານ ຮ່າງຂໍ້ຕົກລົງຕ່າງໆເນາະ ກັບພາກສ່ວນກຳມະການຝ່າຍຕ່າງໆ ເຊິ່ງວຽກຫຼັກໆຂອງພວກເຮົາກໍແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພວກເຮົາຍັງເປັນໃຈກາງ ຫຼືວ່າສູນກາງໃນການປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ, ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກຂອງກຳມະການຝ່າຍຕ່າງໆ. ສຳລັບຂໍ້ສະດວກແມ່ນ ພວກເຮົາກໍມີຫຼາຍພາກສ່ວນທີ່ປະກອບຢູ່ໃນກຳມະການກອງເລຂາ ເຊັ່ນ ພວກເຮົາກໍຈະມີຜູ້ທີ່ມີປະສົບການໃນການຈັດງານກິລາມາກ່ອນເນາະ ຈາກກົມກິລາລະດັບສູງມາປະຈຳຢູ່ກຳມະການກອງເລຂາຂອງພວກເຮົາ, ຈະມີຫ້ອງວ່າການນະຄອນຫຼວງເນາະ ເຊິ່ງເປັນຜູ້ທີ່ວ່າອຳນວຍຄວາມສະດວກ ແລະ ຊ່ວຍຂັບເຄື່ອນວຽກຕ່າງໆ ຢູ່ໃນກອງເລຂາພວກເຮົາ ແລະ ນອກນັ້ນກໍຍັງມີພະນັກງານຈາກພາກສ່ວນຕ່າງໆເນາະ ທີ່ມີຄວາມຮູ້ປະສົບການມາຊ່ວຍພວກເຮົາ ແລະ ພວກເຮົາກໍໄດ້ຮັບການຊີ້ທິດແນວທາງຈາກປະທານຈັດງານຢ່າງເປັນປົກກະຕິ. ມາຮອດປັດຈຸບັນ ພວກເຮົາກຳລັງຈັດຕັ້ງປະຕິບັດການກະກຽມຈັດງານ ເຊິ່ງມີຄວາມພ້ອມ 90 ກວ່າສ່ວນຮ້ອຍ, ເຊິ່ງໃນຕໍ່ໜ້າຈະໄດ້ຕິດຕາມການຝຶກຊ້ອມຂອງນັກສະແດງ, ກຳມະການເປີດປິດງານ, ລາຍການສະແດງຕ່າງໆ, ການປັບປຸງສ້ອມແປງສະໜາມ ແລະ ອື່ນໆ. ສຳລັບນັກກິລາແມ່ນຈະສົ່ງເຂົ້າຮ່ວມແຂ່ງຂັນທັງໝົດ 33 ປະເພດກິລາ ແລະ ມີຄວາມຄາດຫວັງເປັນເຈົ້າຫຼຽນຄຳໃນຫຼາຍປະເພດກິລາ. ສຳລັບນັກກິລາ ຫຼືວ່າກ້ອນນັກກິລານະຄອນຫຼວງວຽງຈັນຂອງພວກເຮົາ ຖືວ່າພວກເຮົາຈະສົ່ງເຂົ້າຮ່ວມການແຂ່ງຂັນທັງໝົດ 33 ປະເພດກິລາເລີຍ. ມັນຂຶ້ນນຳປະເພດກິລາເນາະ, ມີຫຼາຍປະເພດກິລາຫັ້ນ ນັກກິລາເຮົາກໍແມ່ນໄດ້ເຂົ້ານອນສູນຝຶກຊ້ອມເປັນປົກກະຕິ, ແຕ່ບາງປະເພດກິລາຫັ້ນກໍຈະແມ່ນຝຶກຊ້ອມຜ່ານມືຖື ຫຼືວ່າໄປຝຶກຊ້ອມຢູ່ສະຖານທີ່ໃດໜຶ່ງ ຕາມສະຫະພັນທີ່ເພິ່ນມີສະຖານທີ່ຝຶກຊ້ອມ, ແຕ່ກໍບໍ່ໄດ້ນອນເຂົ້າສູນ. ກຳລັງໃຈຂອງນັກກິລາຂອງພວກເຮົາກໍແມ່ນ 90 ກວ່າເປີເຊັນແລ້ວເນາະ. ພວກເຮົາກໍມີຄວາມຄາດຫວັງເປັນເຈົ້າຫຼຽນຄຳ. ມີຫຼາຍປະເພດກິລາເນາະ, ແຕ່ລະສະຫະພັນເພິ່ນກໍກຳນົດໄວ້ວ່າຢ່າງໜ້ອຍຕ້ອງໄດ້ເທົ່າໃດຫຼຽນຄຳ ຫຼືວ່າຕ້ອງໄດ້ເທົ່າໃດຫຼຽນຄຳຂຶ້ນໄປເນາະ. ກໍຖືວ່າແຕ່ລະສະຫະພັນຈະມີຄາດໝາຍສູ້ຊົນຂອງຕົນ. ສຳລັບການລະດົມແນວຄິດຂອງນັກກິລານະຄອນຫຼວງພວກເຮົາແມ່ນ ພວກເຮົາໄດ້ພະຍາຍາມສຶກສາແນວຄິດຂອງນັກກິລາຂອງພວກເຮົາໃຫ້ຍຶດໝັ້ນວ່າເຮົາມີຄວາມຮັກນະຄອນຫຼວງເນາະ, ພວກເຮົາຫັ້ນພາກພູມໃຈທີ່ເຮົາໄດ້ເປັນຄົນນະຄອນຫຼວງ. ສະນັ້ນ ຂ້າພະເຈົ້າຈຶ່ງຂໍຮຽກຮ້ອງມາຍັງບັນດາທ່ານນັກກິລາທັງຫຼາຍເນາະ ທີ່ເປັນຕົວແທນຂອງນັກກິລານະຄອນຫຼວງເຂົ້າແຂ່ງຂັນ. ຂໍໃຫ້ບັນດານັກກິລາຂອງພວກເຮົາຈົ່ງແຂ່ງຂັນດ້ວຍນ້ຳໃຈນັກກິລາ, ດ້ວຍຄວາມຮັກນະຄອນຫຼວງ, ດ້ວຍຄວາມເປັນມືອາຊີບ ທີ່ເຮົາເຮັດດ້ວຍຄວາມຮັບຜິດຊອບ. ຂ້າພະເຈົ້າຕາງໜ້າໃຫ້ແກ່ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ກໍຄືຕາງໜ້າໃຫ້ແກ່ກຳມະການກອງເລຂາ, ຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ, ຂໍໃຫ້ພວກເຮົາໄດ້ຮ່ວມກັນເປັນເຈົ້າພາບທີ່ດີໃນການຮັບຕ້ອນ, ໃນການບໍລິການ ຫຼືວ່າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບ, ຮັກສາຄວາມສວຍສົດງົດງາມເນາະ. ກໍຂໍແຮງໃຈແຮງກາຍນຳບັນດາທ່ານເນາະ ປະກອບສ່ວນໃນການເປັນເຈົ້າພາບທີ່ດີ. ສຳລັບນັກກິລາຂອງພວກເຮົາ ແລະ ຄູຝຶກ ກໍຂໍໃຫ້ຍຶດໝັ້ນໃນຫຼັກການກິລາ, ເຮັດແນວໃດໃຫ້ພວກເຮົາໄດ້ຮັບໄຊຊະນະ, ກໍຂໍຝາກຝັງນຳນັກກິລາຂອງພວກເຮົາເຈົ້າ. ສຳລັບງານມະຫະກຳກິລາແຫ່ງຊາດຄັ້ງທີ 12 ຈະໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ນີ້ ແລະ ຈະດຳເນີນການແຂ່ງຂັນຕະຫຼອດ 10 ວັນ ຈົນຮອດວັນທີ 25 ພະຈິກ 2025 ຈຶ່ງຈະປິດລົງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ຕຸລາ ທີ່ຫ້ອງຮັບແຂກຫ້ອງວ່າການແຂວງ ໂດຍການກ່າວມອບຂອງທ່ານ ວິທານ ສຸມມາ ຜູ້ບໍລິຫານຝ່າຍຂາຍອາຫານສັດ ແລະ ພັນສັດ ບໍລິສັດ ຊີພີ ລາວ ຈຳກັດ ແລະ ກ່າວຮັບໂດຍທ່ານ ສຸກສະຫວາດ ວົງພູມເຫຼັກ ຮອງເຈົ້າແຂວງໄຊສົມບູນ, ມີພາກສ່ວນຂອງແຂວງ ພ້ອມດ້ວຍທີມງານຈາກບໍລິສັດ ຊີພີ ລາວ ຈຳກັດ ເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້, ທ່ານ ວິທານ ສຸມມາ ໄດ້ໃຫ້ຮູ້ວ່າ ຈຳນວນໄກ່ນ້ອຍທີ່ທາງໂຄງການສົ່ງເສີມການລ້ຽງໄກ່ ບໍລິສັດ ຊີພີ ລາວ ຈຳກັດ ນຳມາມອບໃຫ້ແກ່ແຂວງໄຊສົມບູນໃນຄັ້ງນີ້ ມີທັງໝົດ 10,000 ໂຕ ແລະ ຫົວອາຫານສຳເລັດຮູບ ລວມມູນຄ່າ 20 ລ້ານກີບ ເພື່ອໃຫ້ແຂວງນຳໄປມອບຕໍ່ໃຫ້ແກ່ປະຊາຊົນລ້ຽງ ເພື່ອເປັນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນ, ທັງຄ້ຳປະກັນສະບຽງອາຫານໃຫ້ແກ່ຄອບຄົວ ແລະ ກ້າວໄປເຖິງການລ້ຽງໃຫ້ກາຍເປັນສິນຄ້າ, ສ້າງລາຍຮັບເຂົ້າໃນຄອບຄົວ ເພື່ອເຮັດໃຫ້ເສດຖະກິດຄອບຄົວເຂັ້ມແຂງດີຂຶ້ນກວ່າເກົ່າ ແລະ ຍັງເປັນການສົ່ງເສີມການລ້ຽງສັດປີກຢູ່ແຂວງໄຊສົມບູນໃຫ້ຫຼາຍຂຶ້ນ. ໂອກາດນີ້, ທ່ານ ສຸກສະຫວາດ ວົງພູມເຫຼັກ ໄດ້ກ່າວສະແດງຄວາມຂອບໃຈມາຍັງໂຄງການສົ່ງເສີມການລ້ຽງໄກ່ ບໍລິສັດ ຊີພີ ລາວ ຈຳກັດ ທີ່ມີຄວາມເປັນຫ່ວງເປັນໃຍ ແລະ ໄດ້ນຳເອົາໄກ່ນ້ອຍມາມອບໃຫ້ແກ່ແຂວງໄຊສົມບູນໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງສາພັດທະນາແຂວງ, ກໍຄືການພັດທະນາຊີວິດການເປັນຢູ່ຂອງປະຊາຊົນ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ, ມີວຽກເຮັດງານທຳ, ສ້າງເສດຖະກິດຄອບຄົວໃຫ້ມີຢູ່ມີກິນ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາໄກ່ນ້ອຍຈຳນວນດັ່ງກ່າວໄປມອບຕໍ່ໃຫ້ແກ່ປະຊາຊົນລ້ຽງຕາມຈຸດປະສົງຄາດໝາຍ ແລະ ໃຫ້ປະສົບຜົນສຳເລັດ. ທີ່ເປີດງານວາງສະແດງສິນຄ້າ Alas Expo 2025 ພາຍໃຕ້ຫົວຂໍ້ ວິວັດອາໄສ Living Forward ຈັດຂຶ້ນໃນວັນທີ 21 ຕຸລາ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍບັນດາຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມ, ຄະນະບໍລິຫານງານ ແລະ ສະມາຊິກສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ພ້ອມດ້ວຍຕາງໜ້າຈາກຂະແໜງການທີ່ກ່ຽວຂ້ອງ, ນັກທຸລະກິດພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ, ທ່ານ ວົງໄພ ບຸນມະນີ ປະທານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໄດ້ກ່າວວ່າ, ງານວາງສະແດງສິນຄ້າ Alas Expo ເປັນໜຶ່ງໃນສີ່ກິດຈະກຳປະຈຳປີຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ປະກອບດ້ວຍກອງປະຊຸມໃຫຍ່ຄັ້ງທີ 5 ຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ກອງປະຊຸມທາງວິຊາການ Alas Expo ແລະ ງານວາງສະແດງ Alas Expo ນີ້ເປັນງານວາງສະແດງທາງດ້ານວຽກງານການອອກແບບ ແລະ ກໍ່ສ້າງ, ເປັນການວາງສະແດງຜົນສຳເລັດການເຄື່ອນໄຫວປະຈຳປີໃນຂົງເຂດສະຖາປັດຕະຍະກຳ ແລະ ວິສະວະກຳໂຍທາລາວ. ນອກນີ້ຍັງເປັນເວທີ ແລະ ພື້ນທີ່ສຳລັບໂອກາດຂອງການພັດທະນາໃໝ່ໃນມິຕິຂອງທຸລະກິດ, ນະວັດຕະກຳ, ການຮ່ວມມືເພື່ອສົ່ງເສີມວິຊາຊີບຂອງຂະແໜງການດັ່ງກ່າວໃຫ້ຕໍ່ເນື່ອງ. ງານດັ່ງກ່າວຈະໄດ້ດຳເນີນໄປເປັນ 7 ວັນ, ນັບແຕ່ວັນທີ 20 ຫາ 26 ຕຸລາ. Alas Expo 2025 ຄັ້ງນີ້ຈະຖືກນຳສະເໜີຜ່ານຫົວຂໍ້ ວິວັດອາໄສ ຫຼື Living Forward ທີ່ສະທ້ອນໃຫ້ເຫັນເຖິງການເດີນທາງຜ່ານການເວລາຂອງທີ່ຢູ່ອາໄສໃນລາວ ຕັ້ງແຕ່ອະດີດຈົນເຖິງປັດຈຸບັນ ແລະ ສານຕໍ່ສູ່ອະນາຄົດ. ເປັນງານວາງສະແດງທີ່ຈະພາຜູ້ຊົມໄປສຳຫຼວດຮຽນຮູ້ວິວັດທະນາການຂອງສະຖາປັດຕະຍະກຳ ແລະ ການກໍ່ສ້າງໃນລາວ, ເລີ່ມຕັ້ງແຕ່ພູມປັນຍາການອອກແບບກໍ່ສ້າງເຮືອນແບບດັ້ງເດີມ ທີ່ມີຄຸນຄ່າທາງດ້ານວັດທະນະທຳ, ຈົນໄປເຖິງການພັດທະນາປັບປຸງອາຄານທີ່ຢູ່ອາໄສມີຮູບຊົງ ແລະ ລັກສະນະຮ່ວມສະໄໝ, ສາມາດຕອບໂຈດຄວາມຕ້ອງການໃນການໃຊ້ຊີວິດທີ່ຫຼາກຫຼາຍຂອງສັງຄົມໄດ້ຢ່າງມີຄຸນນະພາບ. ພາຍໃນງານວາງສະແດງມີບູດວາງສະແດງສິນຄ້າລວມທັງໝົດ 130 ບູດ, 80 ກວ່າບໍລິສັດ ພາຍໃນ ແລະ ຕ່າງປະເທດ, ບູດຂອງບັນດາບໍລິສັດອອກແບບທີ່ປຶກສາ ແລະ ກໍ່ສ້າງ, ບູດຂອງສະມາຊິກສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ. ຄຽງຄູ່ກັນນັ້ນຍັງມີບູດຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ຄູ່ຮ່ວມມືຂອງສະມາຄົມສະຖາປະນິກ ວິສະວະກອນໂຍທາລາວ ລວມມີ 20 ບູດ, ເຊິ່ງປະກອບດ້ວຍບູດຂອງອົງການຈັດຕັ້ງສາກົນ, ບູດວາງສະແດງຜົນງານຂອງພາກລັດ ແລະ ບູດວາງສະແດງຂອງພາກສ່ວນການສຶກສາຈຳນວນໜຶ່ງ. ນອກຈາກການວາງສະແດງສິນຄ້າ, ວັດສະດຸ ແລະ ນະວັດຕະກຳເພື່ອການກໍ່ສ້າງແລ້ວ, ຕະຫຼອດ 7 ວັນຂອງງານເອັກສໂປ ຍັງຈະມີກິດຈະກຳຫຼາກຫຼາຍ ທາງດ້ານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ແລະ ຜູ້ປະກອບການຮ່ວມມືຈັດກິດຈະກຳທີ່ຫຼາກຫຼາຍ, ບໍ່ວ່າຈະເປັນການອອກບູດວາງສະແດງສິນຄ້າ, ຜະລິດຕະພັນຂອງບັນດາບໍລິສັດທີ່ກ່ຽວຂ້ອງກັບຂະແໜງການ, ກິດຈະກຳເສວະນາແລກປ່ຽນຄວາມຮູ້ Alas Award, ກິດຈະກຳການປະກວດ ແລະ ໃຫ້ລາງວັນຜົນການອອກແບບດີເດັ່ນປະຈຳປີຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ນິທັດສະການ ແລະ ກິດຈະກຳເວີກຊັອບປິ່ນອ້ອມພາຍໃນ ແລະ ຄາດວ່າງານວາງສະແດງສິນຄ້າໃນປີນີ້ ຈະເປັນພື້ນຖານ ແລະ ບົດຮຽນອັນດີໃຫ້ແກ່ການຈັດງານໃນປີຕໍ່ໆໄປ. ໄຊທອງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ຕຸລາ 2025 ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງຂະບວນແຫ່ແລ່ນທວນໄຟຄັ້ງນີ້ ໄດ້ເລີ່ມຈາກອະນຸສອນປາກປ່າສັກ ສູ່ໜ້າຮູບປັ້ນເຈົ້າຟ້າງຸ່ມ. ໃນນັ້ນນຳພາຂະບວນແຫ່ແລ່ນທວນໄຟຈຸດທີ 1 ໄລຍະ 200 ແມັດ ໂດຍທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ມອບທວນໄຟສົ່ງຕໍ່ໃຫ້ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ເພື່ອນຳຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 2 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານນາງ ສິລິພອນ ສຸພັນທອງ ຮອງເຈົ້າແຂວງຫຼວງພະບາງ ເພື່ອນຳພາຂະບວນແຫ່ແລ່ນທວນໄຟຈາກຈຸດທີ 3 ສົ່ງຕໍ່ໃຫ້ທ່ານ ທະວີໄຊ ເໝົາຊົມພູ ເລຂາພັກເມືອງສີໂຄດຕະບອງ ຮັບ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ໃນພິທີ, ທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໄດ້ມີຄຳເຫັນກ່າວຕໍ່ພິທີວ່າ ການແຫ່ແລ່ນທວນໄຟໃນມື້ນີ້ ເປັນຄັ້ງທີ 3 ທີ່ສືບຕໍ່ຈາກເມືອງນາຊາຍທອງ. ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ, ເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ, ເຊິ່ງຫວັງຢ່າງຍິ່ງວ່າການແຫ່ແລ່ນທວນໄຟ ຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ ແລະ ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ, ຊຶ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາດີເດັ່ນໃນວົງການກິລາລາວ, ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ. ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນັ້ນກໍເພື່ອສືບຕໍ່ຊຸກຍູ້ສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນເຈົ້າການຈັດງານມະຫະກຳກິລາກາຍະກຳໃນທົ່ວປະເທດໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດພິທີປາຖະກະຖາວັນປະກາດເອກະລາດ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ ຂຶ້ນຢູ່ທີ່ພະແນກດັ່ງກ່າວ, ໂດຍການໃຫ້ກຽດປາຖະກະຖາຂອງສະຫາຍ ສົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີສະຫາຍ ວຽງສາລີ ອິນທະພົມ ຮອງເລຂາຄະນະພັກຮາກຖານ ພະແນກການເງິນນະຄອນຫຼວງວຽງຈັນ. ໃນພິທີ, ສະຫາຍ ສົງເລົ່າ ຍົງນູ ໄດ້ປາຖະກະຖາເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງວັນປະກາດເອກະລາດຄົບຮອບ 80 ປີ, ເຊິ່ງເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຂອງພັກຂອງຊາດ, ເປັນວັນປະກາດເອກະລາດຈາກແອກປົກຄອງຂອງພວກລ່າເມືອງຂຶ້ນ ແລະ ພວກສັດຕູຜູ້ຮຸກຮານທັງແບບເກົ່າ ແລະ ແບບໃໝ່, ເຊິ່ງມັນເປັນຂີດໝາຍແຫ່ງໄຊຊະນະຂອງການຕໍ່ສູ້ກູ້ຊາດອັນພິລະອາດຫານ ດ້ວຍຄວາມສາມັກຄີ ແລະ ເສຍສະຫຼະອັນຍິ່ງໃຫຍ່ຂອງກອງທັບ ແລະ ປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເພື່ອສ້າງເງື່ອນໄຂໃຫ້ແກ່ການລຸກຮືຂຶ້ນຍຶດອຳນາດຈາກພວກລ່າເມືອງຂຶ້ນ ແລະ ປະກາດຄວາມເປັນເອກະລາດຂອງປະເທດຊາດຢ່າງເປັນທາງການ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະຫງ່າຜ່າເຜີຍ, ເຮັດໃຫ້ຊາວໂລກໄດ້ຮັບຮູ້ກ່ຽວກັບຄວາມເປັນຊາດລາວຂອງພວກເຮົາ, ຮັບຮູ້ອະທິປະໄຕ ແລະ ເຂດນ້ຳດິນແດນຂອງລາວ. ຈາກນັ້ນກໍຍັງໄດ້ຍົກໃຫ້ຮູ້ເຖິງຄວາມເປັນມາຂອງວັນການທູດລາວ, ການເຄື່ອນໄຫວການຕ່າງປະເທດ ພາຍໃຕ້ການນຳພາຂອງພັກກ່ອນປົດປ່ອຍ, ສືບຕໍ່ຜັນຂະຫຍາຍນະໂຍບາຍຂອງຕ່າງປະເທດ, ການພົວພັນແບບຫຼາຍຮູບ, ຫຼາຍແບບ, ບົນພື້ນຖານການເສີມຂະຫຍາຍນ້ຳໃຈເອກະລາດເປັນເຈົ້າຕົນເອງ, ນຳໃຊ້ກຳລັງພາຍໃນຂອງຕົນ ເພື່ອສ້າງໃຫ້ປະເທດຊາດເຮົາມີຄວາມເຂັ້ມແຂງ ແລະ ກຳແໜ້ນຂໍ້ກຳນົດ, ກົດລະບຽບ ແລະ ລະດັບມາດຕະຖານສາກົນ ເພື່ອຮັບປະກັນຜົນປະໂຫຍດຂອງຊາດ, ຕອບຕ້ານທຸກໆກົນອຸບາຍຫັນປ່ຽນໂດຍສັນຕິ ແລະ ການແຊກແຊງເຂົ້າວຽກງານພາຍໃນຂອງລາວເຮົາ, ບຸກທະລຸເພື່ອປົກປ້ອງຄວາມໝັ້ນຄົງຂອງລະບອບ, ປົກປັກຮັກສາອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດ, ເວົ້າລວມແລ້ວ, ການຈັດຕັ້ງປາຖະກະຖາໃນຄັ້ງນີ້ ກໍເພື່ອເປັນການທົບທວນຫວນຄືນມູນເຊື້ອ ແລະ ເປັນການໂຄສະນາອົບຮົມໃຫ້ພະນັກງານ, ສະມາຊິກພັກ ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ກັບວັນສຳຄັນດັ່ງກ່າວ, ໂດຍເຫັນໄດ້ຄວາມຈົງຮັກພັກດີຕໍ່ພັກ, ຕໍ່ລັດ, ຕໍ່ປະເທດຊາດ, ເສີມຂະຫຍາຍທາດແທ້ມູນເຊື້ອປະຕິວັດ ແລະ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ. ທ່ານ ພົນຈັດຕະວາ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຕາງໜ້າອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງຂາຍສິນຄ້າປະຈຳປີ ພ.ສ. 2568 ໄດ້ລາຍງານຄວາມພ້ອມໃນການປ້ອງກັນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນການຈັດງານບຸນນະມັດສະການພະທາດຫຼວງປະຈຳປີ 2025 ເຊິ່ງໃນນັ້ນໄດ້ວາງກຳລັງປ້ອງກັນໃນງານບຸນຈຳນວນ 2,000 ກວ່າສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ໃນງານບຸນພະທາດຫຼວງ ແລະ ສູນການຄ້າລາວໄອເຕັກ ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນງານດັ່ງກ່າວ ແລະ ໄດ້ຈັດກຳລັງຕຳຫຼວດຈະລາຈອນລົງປະຈຳຈຸດທາງຄົບທາງແຍກ, ປະຈຳປ້ອມເພື່ອລະບາຍການສັນຈອນ, ຕັ້ງຈຸດກວດກາຢູ່ເຂດຊາຍແດນ ຫຼື ປະຕູເຂົ້າອອກນະຄອນຫຼວງ. ນອກນັ້ນຍັງຈັດຕັ້ງກຳລັງປະຈຳການຢູ່ກອງບັນຊາການປ້ອງກັນຄວາມສະຫງົບເກົ້າຕົວເມືອງ ເພື່ອກຽມພ້ອມແກ້ໄຂກໍລະນີສຸກເສີນ. ພາຍຫຼັງທີ່ມີການໄດ້ຮັບການຕົກລົງມອບຄວາມຮັບຜິດຊອບ ທາງອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂອງຂ້າພະເຈົ້າ ກໍໄດ້ມີການ ເອີ້ນວ່າແຕ່ງຕັ້ງຄະນະຮັບຜິດຊອບ ຈັດວາງກຳລັງ ກຽມພ້ອມກຳລັງ ທັງສອງກຳລັງເນາະ ການຮັບປະກັນຄວາມສະຫງົບ ເອີ້ນວ່າກຳລັງພວກເຮົາກໍໄດ້ປະກອບສ່ວນກໍ 2,000 ກວ່າສະຫາຍໃນການກະກຽມເຂົ້າຮ່ວມ ແລ້ວຈັດວາງໃສ່ໃນສອງຈຸດທີ່ທາງອະນຸກຳມະການຈັດງານບຸນພວກເຮົາກະກຽມ ເປັນວັນໜຶ່ງລະເປັນຈຸດເດີ່ນພະທາດຫຼວງນີ້ລະ ເດີ່ນສະໜາມຫຼວງນີ້ ບ່ອນຈະຈັດງານວາງສະແດງສິນຄ້າ ແລະ ງານສະແດງຕ່າງໆເນາະ ອັນນີ້ຢູ່ໃນຈຸດນີ້. ສອງ ລະແມ່ນຈຸດຢູ່ສູນການຄ້າລາວໄອເຕັກ ຈະວາງສະແດງສິນຄ້າ ກໍຄືໄດ້ທາງຄະນະຮັບຜິດຊອບໄດ້ສະເໜີໄປແລ້ວນັ້ນ. ຖືວ່າມາຮອດຈຸດໄລຍະນີ້ນີ້ກໍແມ່ນມີຄວາມພ້ອມ 100% ນັ້ນແຫຼະ ກຳລັງຂອງເຮົາໃນການຈັດວາງ ໃນການຂຶ້ນແຜນແຕ່ລະຈຸດແຕ່ລະບ່ອນເພື່ອຮັບປະກັນຄວາມສະຫງົບ. ແຕ່ເຖິງເລື່ອງໃຫຍ່ກໍຢ່າ ເພາະວ່າພວກເຮົາເຂົ້າໃຈວ່າວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ຖ້າມາມອບໃຫ້ແຕ່ສອງກຳລັງຂອງເຮົານີ້ ກໍຄິດວ່າມັນກໍຍັງພົບຄວາມຫຍຸ້ງຍາກຢູ່. ກໍຂໍຮຽກຮ້ອງໃຫ້ບັນດາທ່ານ ການຈັດຕັ້ງທຸກພາກສ່ວນນັ້ນແຫຼະ ພະນັກງານ ລັດຖະກອນ ພໍ່ແມ່ປະຊາຊົນ ທະຫານ ຕຳຫຼວດທຸກພາກສ່ວນໃຫ້ຄວາມຮ່ວມມືຫັ້ນແຫຼະ ເປັນອັນໜຶ່ງອັນດຽວກັນ. ເອີ້ນວ່າ ເພິ່ນວ່າກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບນີ້ແມ່ນຢູ່ທົ່ວປວງຊົນຮອບດ້ານ. ອັນນີ້ຂ້າພະເຈົ້າຄິດວ່າເປັນຄວາມຈຳເປັນທີ່ພວກເຮົາຈະຕ້ອງຮ່ວມກັນ. ຈັ່ງຊັ້ນໃນໂອກາດທີ່ມີຄວາມໝາຍນີ້ທີ່ໄດ້ແຈ້ງຕໍ່ສື່ມວນຊົນນີ້ ຂ້າພະເຈົ້າໃນນາມຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ ກໍຂໍຮຽກຮ້ອງມາຍັງບັນດາທ່ານ ນັບທັງຜູ້ປະກອບການຕ່າງໆ ເພາະວ່າໃຫ້ປະຕິບັດຕາມ ສຳຄັນລະແມ່ນໜຶ່ງ ລະບຽບທີ່ທາງຄະນະຮັບຜິດຊອບຂອງເຮົາໄດ້ແຈ້ງໄປແລ້ວ ໄດ້ມີໄປແລ້ວ ວາງລະບຽບມາແລ້ວ. ອັນສອງ ເຂົ້າມາແຈ້ງການກ່ຽວກັບການຄ້າຂາຍອີ່ຫຍັງຕ່າງໆທີ່ບໍ່ຖືກຕ້ອງ ອັນນີ້ທາງຄະນະຮັບຜິດຊອບທາງພະແນກການຄ້າໄດ້ອອກໄປແລ້ວ ຂໍໃຫ້ພວກເຮົາສືບຕໍ່ໃນການຈັດຕັ້ງປະຕິບັດ. ສຳລັບຄະນະກຳມະການພວກເຮົາກໍຈະມີແຈ້ງການໜຶ່ງຕື່ມ ເພື່ອເປັນການເປັນບ່ອນອີງ ໃນໃຫ້ບັນດາທ່ານ ທາງຄະນະຮັບຜິດຊອບຈັດງານກໍແລ້ວແຕ່ ຫຼືວ່າພໍ່ແມ່ປະຊາຊົນທຸກພາກສ່ວນ ຊາວລາວ ຄືຊາວຕ່າງປະເທດທີ່ມາທ່ຽວໃນງານບຸນ ໃຫ້ມີຄວາມຮັບຜິດຊອບຕໍ່ຕົນເອງ, ມີຄວາມຮັບຜິດຊອບຕໍ່ສັງຄົມ ໃນການຮັບປະກັນຄວາມສະຫງົບ ຄວາມປອດໄພ. ລະອຽດແຈ້ງການກໍຊິເວົ້າຕື່ມເນາະ, ໂດຍສະເພາະແມ່ນເຮົາມາທ່ຽວງານບຸນໃນຄຳລະບຽບຂອງເຮົາເພິ່ນວາງແຫຼະເນາະ, ກໍຂໍຮຽກຮ້ອງໃຫ້ທັງແຕ່ລະບ້ານ ແຕ່ລະການຈັດຕັ້ງ ນຳເອົາໄປເຜີຍແຜ່ຕື່ມ, ກໍບອກໃຫ້ທັງສື່ມວນຊົນໄດ້ໄປຜ່ານຕື່ມໃນທຸກສື່ ເພື່ອໃຫ້ພໍ່ແມ່ປະຊາຊົນ ຫຼືວ່າຊາວລາວ ຊາວຕ່າງປະເທດທີ່ເຂົ້າມາທ່ອງທ່ຽວໃນງານບຸນນີ້ຮັບຮູ້ ແລະ ເຂົ້າໃຈພ້ອມກັນປະຕິບັດ ເພື່ອເຮັດແນວໃດຮັບປະກັນບໍ່ໃຫ້ມີບັນຫາສິ່ງທີ່ບໍ່ເພິ່ງປາດຖະໜາເກີດຂຶ້ນຫັ້ນລະນະ. ອັນນັ້ນຂ້າພະເຈົ້າຢາກເວົ້າໂດຍຫຍໍ້ຈັ່ງຊັ້ນລະ. ສຳລັບກຳລັງປ້ອງກັນພວກເຮົານີ້ກໍມີຄວາມພ້ອມ 100%. ທ່ານ ພົນຈັດຕະວາ ບົວພັນ ຟ້ອງຮ້ອງໃຫ້ພໍ່ແມ່ປະຊາຊົນ, ພະນັກງານ, ພໍ່ຄ້າຊາວຂາຍ, ລວມທັງຊາວຕ່າງປະເທດ ຈົ່ງປະຕິບັດຕາມກົດລະບຽບທີ່ທາງຄະນະກຳມະການຈັດງານບຸນວາງອອກຢ່າງເຂັ້ມງວດ, ເປັນຕົ້ນແມ່ນຕ້ອງມີຄວາມຮັບຜິດຊອບຕໍ່ຕົນເອງ, ຕໍ່ບຸກຄົນອ້ອມຂ້າງ, ການມາທ່ຽວງານບຸນ ຂໍໃຫ້ບັນດາທ່ານທ່ຽວຊົມດ້ວຍຄວາມເບີກບານມ່ວນຊື່ນ, ພ້ອມທັງຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ. ພິທີດັ່ງກ່າວໄດ້ຈັດຂຶ້ນທີ່ໂຮງຮຽນ ມສ ກອນຕື່ນ ແລະ ໂຮງຮຽນປະຖົມບ້ານແຄ ໂດຍການເຂົ້າຮ່ວມຂອງທ່ານນາງ ສວຍ ພົງສະຫວັນ ປະທານສະຫະພັນແມ່ຍິງເມືອງ, ທ່ານ ສົມພອນ ອຸດທະຍາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທີມງານ ແລະ ອົງການແພຣນສາກົນປະຈຳເມືອງປາກທາ, ຄະນະອຳນວຍການ, ອົງການຈັດຕັ້ງ, ບັນດາຄູອາຈານ, ພໍ່ແມ່ນັກຮຽນ ຕະຫຼອດຮອດນ້ອງນັກຮຽນເຂົ້າຮ່ວມ. ທ່ານນາງ ສວຍ ພົງສະຫວັນ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນເດັກຍິງສາກົນວ່າ ປີ 2015 ຫຼັງສິ້ນສຸດເປົ້າໝາຍສະຫັດສະຫວັດແຫ່ງການພັດທະນາປີ 2015 ແລະ ເຂົ້າສູ່ເປົ້າໝາຍພັດທະນາແບບຍືນຍົງປີ 2016 ລັດຖະບານລາວໄດ້ນຳສະເໜີຕົວລະຄອນນາງນ້ອຍ ເຊິ່ງເປັນຕົວແທນໃຫ້ແກ່ເດັກຍິງ 700,000 ກວ່າຄົນໃນປະເທດລາວ. ຕົວລະຄອນດັ່ງກ່າວໄດ້ສ້າງຂຶ້ນເພື່ອເປັນຕົວແທນຂອງເດັກຍິງ ແລະ ໄວໜຸ່ມຍິງທຸກຄົນ ເພື່ອຮຽກຮ້ອງໃຫ້ພາກສ່ວນຕ່າງໆເອົາໃຈໃສ່ບັນຫາ ແລະ ສິ່ງທ້າທາຍທີ່ໄວໜຸ່ມຍິງກຳລັງປະເຊີນຢູ່, ເປັນການປູກຈິດສຳນຶກ ແລະ ສຸມໃສ່ວຽກງານພັດທະນາເດັກຍິງ ແລະ ໄວໜຸ່ມຍິງທຸກຂະແໜງການໃນຂອບເຂດທົ່ວປະເທດ. ນາງນ້ອຍໄດ້ຖືກສ້າງຂຶ້ນມາເປັນຈຸດເລີ່ມຕົ້ນໃນການສົນທະນາ ແລະ ໃຫ້ຄວາມສົນໃຈກ່ຽວກັບບັນຫາສິ່ງທ້າທາຍ, ຄວາມຖືກຕ້ອງຂອງສະເພາະຂອງເດັກຍິງ ແລະ ໄວໜຸ່ມຍິງ ເພື່ອໃຫ້ພວກເຂົາໄດ້ເຂົ້າເຖິງທັກສະ ແລະ ທ່າແຮງບົ່ມຊ້ອນຂອງພວກເຮົາໄດ້ຢ່າງເຕັມທີ່. ດັ່ງນັ້ນ, ໃນວັນທີ 11 ຕຸລາ 2016 ເປັນຕົ້ນມາ, ຈຶ່ງໄດ້ເລີ່ມມີການສະເຫຼີມສະຫຼອງວັນເດັກຍິງສາກົນໃນທຸກໆປີ ເພື່ອເປັນການສະເຫຼີມສະຫຼອງຜົນສຳເລັດ ແລະ ລາຍງານຄວາມຄືບໜ້າຂອງວຽກງານໂຄງການພັດທະນາໄວໜຸ່ມຍິງ, ການສ້າງຄວາມຮ່ວມມື ແລະ ເພື່ອເປັນການສະໜັບສະໜູນຄວາມໝາຍໝັ້ນທີ່ເຄີຍໃຫ້ໄວ້ຕໍ່ກັບໄວໜຸ່ມຍິງ, ການກະຕຸກຊຸກຍູ້ສົ່ງເສີມສ້າງຄວາມເຂັ້ມແຂງໃຫ້ແກ່ເດັກຍິງ, ຍິງໜຸ່ມ ແລະ ເດັກຊາຍ, ຊາຍໜຸ່ມ ດ້ວຍວິໄສທັດທີ່ວ່າບໍ່ປ່ອຍໃຫ້ໃຜຢູ່ຂ້າງຫຼັງ. ດັ່ງນັ້ນ, ສະມັດຊາໃຫຍ່ແຫ່ງອົງການສະຫະປະຊາຊາດ ໄດ້ຕົກລົງເຫັນດີຮັບຮອງເອົາວັນທີ 11 ຕຸລາຂອງທຸກໆປີ ເປັນວັນສະເຫຼີມສະຫຼອງວັນເດັກຍິງສາກົນ. ທັງນີ້ກໍເພື່ອເປັນການສົ່ງເສີມສິດທິຂອງເດັກຍິງ, ຮັບຮູ້ເຖິງບັນຫາສິ່ງທ້າທາຍທີ່ເດັກຍິງກຳລັງປະເຊີນຢູ່ໃນຂອບເຂດທົ່ວໂລກ. ວັນເດັກສາກົນເປັນວັນທີ່ປະຕິບັດຕາມສາກົນທີ່ປະກາດໂດຍສະຫະປະຊາຊາດ ຫຼື ເອີ້ນອີກຢ່າງໜຶ່ງວ່າ ວັນເດັກແມ່ຍິງ ແລະ ວັນເດັກແມ່ຍິງສາກົນ. ວັນທີ 11 ຕຸລາ 2012 ເປັນວັນທຳອິດຂອງເດັກຍິງ ແລະ ເຫັນໄດ້ວ່າມີການສະໜັບສະໜູນໂອກາດສຳລັບແມ່ຍິງຫຼາຍຂຶ້ນ. ໂອກາດດຽວກັນນີ້ກໍຍັງໄດ້ຮັບຊົມການສະແດງສິລະປະວັນນະຄະດີ, ການແຂ່ງຂັນຖາມຕອບຂອງນ້ອງນັກຮຽນ, ຮ້ອງເພງ. ບ້ານພູຂຽວ ເມືອງໄຊ ແຂວງອຸດົມໄຊ ເປັນບ້ານໜຶ່ງທີ່ນອນຢູ່ໃນເທດສະບານເມືອງ, ທິດເໜືອຕິດກັບພູໂທ, ທິດໃຕ້ຕິດ ບຸນກະຖິນແມ່ນໜຶ່ງໃນພິທີບຸນທີ່ສຳຄັນຫຼາຍຂອງພຸດທະສາສະນິກະຊົນ, ເພາະເປັນການຖວາຍຜ້າກະຖິນໃຫ້ແກ່ພະສົງທີ່ຈຳພັນສາ, ເຊິ່ງເປັນການສະແດງອອກເຖິງການສົ່ງເສີມພຸດທະສາສະໜາ ແລະ ເພີ່ມພູນບຸນບາລະມີໃຫ້ແກ່ຜູ້ຖວາຍ. ນອກນັ້ນຍັງເປັນໂອກາດໃຫ້ຊາວພຸດມາພົບປະສົນທະນາ, ເພີ່ມຄວາມສາມັກຄີ ແລະ ຮ່ວມສ້າງສັນສິ່ງດີໆຕື່ມອີກ. ສຳລັບງານທີ່ຈະເລີ່ມຈັດຂຶ້ນໃນວັນທີ 24 ຕຸລາ 2025 ແມ່ນເປັນມື້ຕັ້ງກອງບຸນຮັບເພາະໂມທະນາທານ ເວລາ 17 ໂມງ 00 ນາທີ, ພິທີສູດປະລິຕະມົງຄຸນ. ໃນວັນທີ 25 ຕຸລາ 2025 ເວລາ 7 ໂມງ 30 ນາທີ, ພິທີຕັກບາດຖວາຍທານ, ທອດຖວາຍກະຖິນ ແລະ ຟັງເທດສະໜາ, ຮັບພອນຢາດນ້ຳ. ທາງວັດຈຶ່ງເຊີນຊວນພຸດທະສາສະນິກະຊົນ ແລະ ຜູ້ທີ່ມີຈິດໃຈທັງໃກ້ ແລະ ໄກ ຮ່ວມເປັນເຈົ້າພາບຕົ້ນບໍລິວານກະຖິນສາມັກຄີ, ພ້ອມທັງຮ່ວມເປັນເຈົ້າພາບໂຮງທານ ແລະ ນ້ຳປານະ ເພື່ອຮ່ວມສົ່ງເສີມພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ.